າເຫດຂອງມັນຈະເກີດໃຫ້ເກີດອຸບັດຕິເຫດນີ້ ຂ້າພະເຈົ້າກໍຢາກສະເໜີວ່າ ໜຶ່ງ ຢູ່ບ້ານເຮົານີ້ມີຮີດຄອງປະເພນີທີ່ສວຍງາມຢູ່ ແຕ່ວ່າຢາກມີຮີດ 12 ຄອງ 14 ທີ່ຕິດພັນກັບເຫຼົ້າກັບຢານີ້ຫຼາຍໂພດ. ຄັນເຮົາຫຼຸດຜ່ອນໂຕນີ້ ເຮົາຄືຊິຮັ່ງຊິມີ ຂ້າພະເຈົ້າຄິດວ່ານັ້ນນະ. ທຸກເດືອນມີແຕ່ບຸນ ທຸກເດືອນກິນແຕ່ເຫຼົ້າ ກິນເຫຼົ້າມາແລ້ວກໍເມົາ ເມົາແລ້ວຂັບ. ອຸບັດຕິເຫດເກີດຂຶ້ນເກືອບເຄິ່ງໜຶ່ງນີ້ແມ່ນເມົາແລ້ວຂັບເບິດ. ມັນເປັນແນວນັ້ນ ຄວນແກ້ໄຂບໍ່ ຂ້າພະເຈົ້າວ່າ ຫຼືວ່າແນວໃດ? ທາງວັດທະນະທຳກໍເວົ້າໄປແລ້ວມື້ກີ້ນີ້ ຄວນມີວິທີການຕື່ມບໍ່? ງານສົບຊິເຮັດສ່ຳໃດ? ງານດອງຊິເຮັດສ່ຳໃດ? ງານປະເພນີນີ້ຊິເຮັດຄືແນວໃດ? ຕ່າງປະເທດເຂົາເຮັດປີໜຶ່ງມີແຕ່ເທື່ອດຽວ ເຮົານີ້ປີໜຶ່ງ 24 ເທື່ອເດ້. ຍັງຮີດ 12 ກໍເຮັດ 12 ເທື່ອ ຍັງຄອງ 14 ກໍເຮັດ 14 ເທື່ອ. ຍັງບໍ່ທັນໄລ່ວ່າຂຶ້ນເຮືອນບໍ່ ຮັບໜ້າທີ່ໃໝ່ ເລື່ອນຊັ້ນເລື່ອນຕຳແໜ່ງເຂົ້າອີກ ເກີດລູກເກີດເຕົ້າຕ່າງໆ ຮັບໂຊກຮັບໄຊ ຍັງຫຼາຍກວ່ານັ້ນອີກ. ຍາມໃດກໍແມ່ນເມົາຕະຫຼອດ ເມົາແລ້ວເງິນຫັ້ນກໍເບິດອີກ. ເງິນເດືອນ 100 200 ໝູ່ມາກິນນີ້ຕິດໜີ້ມາກິນ ເຮັດນາເຂົ້າບໍ່ທັນສຸກ ຂາຍເຂົ້າຂຽວ.